ສະບາຍດີເນາະ, ຂ້າພະເຈົ້າຊື່ ສຸວັນນະຈັກ ແກ້ວຈັນທະລາ, ຫົວໜ້າໂຄງການກະສິກຳປ່າໄມ້ເມືອງທ່າແຂກ. ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ຮັບກຽດຈາກທາງພະແນກກະສິກຳ ແລະ ປ່າໄມ້ແຂວງ ໃຫ້ຮ່ວມເປັນເຈົ້າພາບໃນພິທີປ່ອຍປາ ໃນວັນປ່ອຍປາແຫ່ງຊາດໃນມື້ນີ້ເນາະ, ໂດຍເປັນໃຫ້ກຽດເປັນປະທານຂອງທ່ານເຈົ້າແຂວງແຂວງຄຳມ່ວນ. ນອກຈາກນັ້ນແລ້ວກໍມີຕາງໜ້າແຕ່ລະພະແນກການອ້ອມຂ້າງແຂວງ, ຫ້ອງການອ້ອມຂ້າງເມືອງ, ປະຊາຊົນຈຳນວນໜຶ່ງ, ແຕ່ພິເສດໄດ້ຮັບກຽດຈາກທາງໂຄງການ WWF ເນາະ ທັງລາວ ແລະ ໄທ ໃຫ້ເຂົ້າຮ່ວມເນາະ. ດັ່ງນັ້ນ ໃນຜ່ານມາເນາະ ໃນວັນປ່ອຍປາແຫ່ງຊາດ ທາງເມືອງຂອງເຮົາກໍໄດ້ຖືວ່າເຫັນວ່າເປັນສຳຄັນຫັ້ນແຫຼະເນາະ, ຕັ້ງແຕ່ປີ 2002 ມາຮອດປີ 2016 ເນາະ ກໍໄດ້ປ່ອຍປາໄປ 500,000 ກວ່າໂຕເນາະ. ສຳລັບໃນປີນີ້ນີ້ ອັນນ່າ ແມ່ນໄທເຮົາກໍໄດ້ຈັດປ່ອຍຢູ່ບ່ອນນີ້ເນາະ, ກໍໄດ້ຮັບການສະໜັບສະໜູນລູກປາຈາກທາງໂຄງການ WWF ຂອງໄທເຮົານີ້ກໍ 100,000 ກວ່າໂຕເນາະ, ແລ້ວກໍທາງພະແນກກະສິກຳເພິ່ນກໍໄດ້ມາສະໜັບສະໜູນອີກ 100,000 ກວ່າໂຕ. ດັ່ງນັ້ນ ເມືອງເຮົານີ້ປັດຈຸບັນນີ້ມີປາປ່ອຍແລ້ວເປັນລ້ານເນາະ. ແຕ່ອັນນີ້ໃນຜ່ານມາເນາະ ໂຄງການ WWF ນີ້ເພິ່ນກໍໄດ້ໃຫ້ການສະໜັບສະໜູນຂອງໄທເຮົາເປັນພິເສດເນາະ, ໂດຍສະເພາະເລີ່ມຕັ້ງແຕ່ປີ 2014 ເນາະ ເພິ່ນກໍໄດ້ມາພາໄທເຮົາສ້າງເປັນວັງສະຫງວນເນາະ, ມາຮອດປີ 2015 ນີ້ກໍລວມແລ້ວມີຢູ່ສີ່ວັງສະຫງວນເນາະ. ນອກຈາກໃນສ້າງວັງສະຫງວນແລ້ວ ເພິ່ນກໍໄດ້ມາຊ່ວຍສະໜັບສະໜູນທາງດ້ານແນວຄວາມຄິດເນາະ, ດັ່ງໃຫ້ຄວາມຮູ້ຫຼາຍໆຢ່າງເນາະ. ສະບາຍດີເນາະ, ຂ້າພະເຈົ້າ ສຸດໃຈ ຄຳພູໄຊ ໃນນາມຜູ້ຈັດການໂຄງການປະມົງຊຸມຊົນແມ່ນ້ຳຂອງ ທີ່ຮັບຜິດຊອບວຽກງານຢູ່ໃນແຂວງບໍລິຄຳໄຊ ແລະກະແຂວງຄຳມ່ວນເນາະ, ກະຢາກຂໍສະແດງຄວາມດີອົກດີໃຈເນາະ ໃນມື້ນີ້ ໃນເນື່ອງຂອງວັນປ່ອຍປາວັນທີ 13 ກໍລະກົດ ທີ່ມີທຸກໆປີຢູ່ແລ້ວ, ແຕ່ວ່າປີນີ້ພິເສດສຸດກໍຄືວ່າ ທາງທີມງານຂອງເຮົາເນາະ ໄດ້ເຮັດວຽກຮ່ວມກັບຂະແໜງປະມົງລະດັບແຂວງເນາະ ໃນການຈັດຕັ້ງວັນທີ 13 ນີ້ໃຫ້ຄຶກຄື້ນ ແລ້ວກໍມີຂະບວນການທີ່ມີຈຸດເດັ່ນຂຶ້ນກວ່າເກົ່າ ກໍຄືວ່າເຮົາໄດ້ເຂົ້າມາປະກອບສ່ວນຢູ່ເບື້ອງຫຼັງໃນການປະສານງານກັບທາງ WWF ປະເທດໄທເນາະ ທີ່ວ່າເພິ່ນເຮັດວຽກກ່ຽວກັບການຄຸ້ມຄອງປະມົງ ຄ້າຍໆຄືວຽກທາງຝັ່ງເຮົານີ້ແຫຼະ ແຕ່ວ່າຢູ່ນະຄອນພະນົມ ແລ້ວກໍຝັ່ງຂອງບຶງການເນາະ ທີ່ກົງກັນຂ້າມກັບບໍລິຄຳໄຊ. ເຮົາໄດ້ເຊີນເພິ່ນເຂົ້າມາຮ່ວມໃນກິດຈະກຳວັນປ່ອຍປາ ເຊິ່ງເປັນວາລະຂອງຊາດເຮົາຢູ່ແລ້ວເນາະ ກໍຄື 13 ກໍລະກົດນີ້ເນາະ. ເພິ່ນກໍມາພ້ອມທີມງານເພິ່ນເນາະ WWF ປະເທດໄທ ທີ່ຮັບຜິດຊອບວຽກງານປະມົງ ແລະກໍມີຫົວໜ້າພະແນກປະມົງແຂວງນະຄອນພະນົມ ແລະກໍຫົວໜ້າຂະແໜງປະມົງເມືອງທ່າອຸເທນເນາະ ເພິ່ນໄດ້ພ້ອມພຽງແຮງໜ້າກັນເຂົ້າມາ ພ້ອມດ້ວຍຊ່ວຍເຫຼືອລູກປາອີກໃນຈຳນວນ 100,000 ໂຕ. ຖືວ່າເປັນຄວາມພູມໃຈທີ່ວ່າບໍ່ຮູ້ວ່າຊິຂອບໃຈເພິ່ນແນວໃດ ເພາະວ່າອັນນີ້ເປັນມູນຄ່າທີ່ມະຫາສານເນາະ. ຮູ້ສຶກດີໃຈຫຼາຍທີ່ວ່າເຫັນເພິ່ນມີໂອກາດ ຫຼືວ່າສະຫຼະເວລາມາຮ່ວມໃນກິດຈະກຳນີ້. ທັງນີ້ກະເຫັນການນຳລະດັບໃຫຍ່ເນາະ ກະຄືລະດັບເຈົ້າແຂວງ, ຮອງເຈົ້າແຂວງ ແລ້ວກະຫົວໜ້າພະແນກກະສິກຳ ແລະ ປ່າໄມ້ ແລ້ວກະພະແນກອ້ອມຂ້າງ ແລ້ວກະທ່ານເຈົ້າເມືອງເມືອງທ່າແຂກ ແລ້ວກະຫົວໜ້າຂະແໜງປະມົງກະສິກຳ, ຫົວໜ້າພະແນກກະສິກຳຈັ່ງຊີ້ນະ. ຄິດວ່າ ໂອ້ ຄຶກຄື້ນ ແລ້ວກະດີໃຈຫຼາຍ, ຮູ້ສຶກວ່າປະສົບຜົນສຳເລັດຫຼາຍໃນການຊ່ວຍໂຄສະນາໃຫ້ຄວາມສຳຄັນກ່ຽວກັບການອະນຸລັກປະມົງເນາະ. ກະຄືເວົ້າປ່ອຍຢ່າງດຽວກະບໍ່ໄດ້, ມັນຕ້ອງໄດ້ປູກຝັງ ເວົ້າເລື່ອງການໂອ້ລົມ ປູກຈິດສຳນຶກໃຫ້ຊຸມຊົນວ່າເຮັດແນວໃດ ປ່ອຍໄປແລ້ວເຮົາຊິຮັກສາແນວໃດ, ປ່ອຍໄປເພື່ອໃຜ? ບໍ່ແມ່ນປ່ອຍໄປເພື່ອແມ່ນ້ຳ, ບໍ່ແມ່ນປ່ອຍໄປໃຫ້ປາ ລະບົບນິເວດຟື້ນຟູກັນເອງ, ບໍ່ແມ່ນ, ປ່ອຍໄປກໍເພື່ອຊຸມຊົນຢູ່ເຂດນີ້ຢູ່ແລ້ວເນາະ. ແຕ່ສຳຄັນກໍຄືເວົ້າຫັ້ນແຫຼະ, ລະບົບນິເວດສຳຄັນ, ແຕ່ການຮ່ວມມືກໍສຳຄັນເນາະ, ຄວາມເຂົ້າໃຈກໍສຳຄັນ. ໂດຍລວມແລ້ວ ຂ້າພະເຈົ້າຂໍສະແດງຄວາມດີອົກດີໃຈໃນການຮ່ວມມືນີ້ເປັນຫຼັກ, ການນຳເຫັນຄວາມສຳຄັນໃນໜ້າທີ່ວຽກງານຂອງຂ້າພະເຈົ້າເນາະ. ກໍຊິສ່ຳນັ້ນ, ຂໍຂອບໃຈ.